ຄຳປານໄດ້ມາສຳຜັດໝູ່ບ້ານແຫ່ງໜຶ່ງເນາະ ເຂດເມືອງຊອງຈູ ທີ່ວ່າມີອາຍຸ 100 ກວ່າປີພີ່ນ້ອງ. ແຕ່ວ່າຄຳປານບໍ່ໄດ້ເບິ່ງຄືຄົນອື່ນເນາະ, ຄຳປານມານັ່ງເລີຍ ມານັ່ງຊົມບັນຍາກາດຢູ່ທາງໃນເຮືອນນີ້ນະພີ່ນ້ອງ ເຫັນບໍ່? ໃນເຮືອນ ມຸງຫຍ້າຄາພີ່ນ້ອງ ໂຄດໜາເລີຍພີ່ນ້ອງ ເຫັນບໍ່? ນີ້ ມຸງຫຍ້າຄາພີ່ນ້ອງເນາະ, ມັນບໍ່ຄືຫຍ້າຄາບ້ານເຮົາພີ່ນ້ອງ. ອັນນີ້ກໍເປັນເຮືອນພີ່ນ້ອງເນາະ ເປັນເຮືອນທີ່ວ່າມີອາຍຸ 100 ກວ່າປີພີ່ນ້ອງ. ຍັງຢູ່ໃນສະພາບເດີມໆພີ່ນ້ອງ, ແຕ່ວ່າຄົນອື່ນນີ້ຈະເບິ່ງຜ່ານໆໄປພີ່ນ້ອງເນາະ. ແຕ່ວ່າຄຳປານນີ້ ໃນເມື່ອເຮົາມາຮອດແລ້ວ ຕ້ອງເຂົ້າໄປໃນ ຕ້ອງນັ່ງຊົມບັນຍາກາດຢູ່ທາງໃນເຮືອນພີ່ນ້ອງເນາະ. ອັນນີ້ກໍເປັນໜ້າປະຕູເນາະ ທີ່ວ່າເຮົາຍ່າງໄປແລ້ວຊິມີກຳແພງພີ່ນ້ອງເນາະ. ນີ້ເຫັນບໍ່ ກຳແພງກໍຊິກໍ່ຫີນຄືເກົ່າພີ່ນ້ອງເນາະ. ເອົາດິນມາເປັນປູນ ເອົາຫີນມາລຽນກໍ່ໃສ່ກັນພີ່ນ້ອງ. ບອກເລີຍວ່າບັນຍາກາດຢູ່ທາງໃນນີ້ ໂອ້ ບອກເລີຍພີ່ນ້ອງ ໂຄດດີເລີຍພີ່ນ້ອງ. ແຕ່ວ່າເຮືອນນີ້ຍັງຢູ່ໃນສະພາບເດີມພີ່ນ້ອງ, ແຕ່ວ່າຄົນບໍ່ຢູ່ແລ້ວພີ່ນ້ອງ ເພາະວ່າອາຍຸມັນ 100 ກວ່າປີເນາະ. ນີ້ພີ່ນ້ອງ ອັນກະຫຼັງຄາໜຶ່ງເນາະ ຫຼັງຄາໜຶ່ງພີ່ນ້ອງ. ໂຕນີ້ກະຊິມຸງແຜ່ນເກັດພີ່ນ້ອງ ນີ້ ໂທ້ ໄຮ່ເຫຼົ້າພີ່ນ້ອງເນາະ. ນີ້ ເຂົາເຈົ້າເອົາດິນເດີພີ່ນ້ອງ ປັນເຮັດໄຮ່ເຫຼົ້າພີ່ນ້ອງເນາະ. ນີ້ເຫັນບໍ່? ປ້າ ຄຳປານອ່ານໜັງສືເກົາຫຼີບໍ່ເປັນນະພີ່ນ້ອງເນາະ, ຄຳປານຊິອ່ານໃຫ້ທຸກຄົນໄດ້ຟັງເນາະ. ນີ້ເຫັນບໍ່? ນີ້ ຄົນເກົາຫຼີໃຕ້ນີ້ເຂົາເຈົ້າກໍບູຊານັບຖືແບບສາສະໜາພຸດແບບຄືບ້ານເຮົາເດ້ພີ່ນ້ອງ. ເຂົາເຈົ້າກໍມີວັດມີວາຫຼາຍພີ່ນ້ອງ, ວັດຢູ່ເກົາຫຼີນີ້ຫຼາຍພີ່ນ້ອງ. ຄົນເກົາຫຼີໃຕ້ເຂົາເຈົ້າກໍມັກຮອດວັນຊອກວັນສິນບໍ ຫຍັງຕ່າງໆ ເຂົາເຈົ້າກໍມາກາບມາໄຫວ້ເດ້ພີ່ນ້ອງ ຢູ່ວັດນະ ເຂົາໄປຫຼາຍໆພີ່ນ້ອງ. ຄົນເກົາຫຼີໃຕ້ນະ ນີ້ ນີ້ເຫັນບໍ່? ອັນນີ້ເປັນຮ້ານ ໜ້າຈະເປັນຮ້ານພະເພິ່ນເນາະ. ນີ້ເຫັນບໍ່? ທາງລຸ່ມພີ່ນ້ອງ ນີ້ ໜັງສືເພິ່ນກໍຂຽນເປັນສັນຍະລັກໄວ້ ຜູ້ໃດເຂົ້າມາເບິ່ງແລ້ວກໍອ່ານເລີຍພີ່ນ້ອງເນາະ ວ່າທີ່ມາ ວິຖີຊີວິດຄົນບູຮານຢູ່ບ້ານແຫ່ງນີ້ມັນມີຫຍັງແດ່ພີ່ນ້ອງເນາະ. ນີ້ເຫັນບໍ່? ຂອງເຂົາເຈົ້າບູຊາພີ່ນ້ອງ. ນີ້ ຄົນເກົາຫຼີໃຕ້ນີ້ນັບຖືແບບຄືກັບສາສະໜາພຸດບ້ານເຮົານີ້ຫຼາຍພີ່ນ້ອງເນາະ. ກໍກາບກໍໄຫວ້ແຫຼະ ແຕ່ວ່າໃສ່ຊຸດມັນຕ່າງກັນ ມັນມີສອງສີເນາະ, ອັນໜຶ່ງກໍສີເຫຼືອງຄືບ້ານເຮົາ ອັນໜຶ່ງກໍສີແບບສະໄຕແບບຄືຝາເຮືອນນະພີ່ນ້ອງ. ແຕ່ວ່າກໍຫົວແຖຫົວຄືກັນນະພີ່ນ້ອງ. ຂໍອະນຸຍາດເດີ ເພາະວ່າຄຳປານເວົ້າຜິດກໍຕ້ອງຂໍໂທດຂໍອະໄພໝົດສູ່ຜູ້ສູ່ຄົນເນາະ ທີ່ມາເບິ່ງຄລິບນີ້ເນາະ. ນີ້ພີ່ນ້ອງ ອັນນີ້ຢູ່ທາງໃນບ້ານເດີພີ່ນ້ອງເດີ. ບອກເລີຍໂຄດງຽບໂຄດສະອາດພີ່ນ້ອງ ຍັງຢູ່ໃນສະພາບເດີມໆເລີຍພີ່ນ້ອງ. ນີ້ ມື້ນີ້ຄຳປານກໍຄິດວ່າຊິເຂົ້າໄປຂໍພອນຢູ່ໃນວັດນັ້ນແຫຼະ ແຕ່ວ່າຍັງບໍ່ທັນໄດ້ໄປເທື່ອເນາະ. ຍັງພາທຸກຄົນມາຊົມບັນຍາກາດໝູ່ບ້ານທີ່ວ່າມີ 100 ປາຍຫຼັງຄາເຮືອນ ແຕ່ວ່າອາຍຸ 100 ກວ່າປີພີ່ນ້ອງເນາະ. ບາງຫຼັງຄາເຮືອນຄົນກໍຢູ່ ບາງຫຼັງຄາເຮືອນຄົນກໍບໍ່ຢູ່ພີ່ນ້ອງ. ເຮືອນຍັງຢູ່ແຕ່ຄົນບໍ່ຢູ່ແລ້ວພີ່ນ້ອງ. ເຂົາເປີດເປັນບ່ອນທ່ອງທ່ຽວໃຫ້ທຸກຄົນມາຊົມກ່ຽວກັບໝູ່ບ້ານແຫ່ງນີ້ເນາະ ວ່າມັນມີຫຍັງແດ່ ໃຫ້ຄົນໄດ້ຮູ້ຈັກວິຖີຊີວິດສະໄໝກ່ອນເນາະ. ເອົ້າ ຢ່າລືມກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ຄຳປານ ກາຊີອິນດີເບິດສູ່ຜູ້ສູ່ຄົນພີ່ນ້ອງ.